ສະບາຍດີ, ມີໃຜຮູ້ຈັກອາຈານບຸນຖົມ ພັນທະມາລີບໍ່? ເພິ່ນເປັນນັກປະພັນຊື່ດັງເນາະ, ເຊິ່ງວ່າໄດ້ແຕ່ງເພງອອກມາຫຼາຍເພງທີ່ວ່າເປັນເພງດັງເນາະ, ເຊັ່ນວ່າ ນ້ອງບໍ່ແມ່ນນາງຟ້າບໍ ອ້າຍບໍ່ແມ່ນພະອິນບໍ ແລະ ເພງອື່ນໆຫຼາຍໆເພງເນາະ, ໂດຍສະເພາະແມ່ນເພງຢູ່ໃນຄ້າຍທີເຄ ຊ່ອງທີເຄຊາວລາວ ແລະ ຊ່ອງອື່ນໆເນາະ. ແຕ່ວ່າປັດຈຸບັນນີ້ເພິ່ນປ່ວຍເນາະ, ເຈັບແບບເປັນໄຂຫຼັງນີ້ແຫຼະເນາະ, ແລະ ເພິ່ນກໍໄດ້ປິ່ນປົວຟອກໄຕ ໄຂຫຼັງຫັ້ນແຫຼະ ຟອກໄຂຫຼັງ ຟອກໄຕຕະຫຼອດເນາະ, ເພິ່ນກໍໄດ້ໃຊ້ງົບປະມານໃນການປິ່ນປົວຕົວເອງຫຼາຍສົມຄວນໃນໄລຍະຜ່ານມາ, ເຊິ່ງວ່າຜູ້ໃດທີ່ວ່າຮູ້ອາການຂອງເພິ່ນ ໂດຍສະເພາະແມ່ນຄ້າຍທີເຄ ແລະ ຄົນຮູ້ຈັກຮັກແພງຍາດພີ່ນ້ອງຕ່າງໆ ກໍໄດ້ພາກັນໄປຢ້ຽມຢາມເພິ່ນ ແລ້ວກໍຊ່ວຍເປັນນ້ຳໃຈໃນການຊື້ເຄື່ອງຂອງຊ່ວຍເພິ່ນ ແລ້ວກໍຊ່ວຍເງິນເພິ່ນ, ແຕ່ວ່າຊ່ວຍເງິນເພິ່ນນີ້ ເພິ່ນກໍບໍ່ຢາກເອົາເນາະ, ເພິ່ນຂາຍເຄື່ອງ ໃຫ້ຊ່ວຍຊື້ເຄື່ອງຊ່ວຍເພິ່ນເນາະ. ສະນັ້ນ ຖ້າວ່າທ່ານໃດສະດວກຈັ່ງຊີ້ນະເນາະ ກະສາມາດຕິດຕໍ່ໄປຫາເພິ່ນເດີ ໄປຊ່ວຍເຫຼືອເບິ່ງແຍງເພິ່ນແດ່ເນາະ ໃນຊ່ວງທີ່ເພິ່ນລຳບາກຫຍຸ້ງຍາກເລື່ອງສຸຂະພາບນີ້ເນາະ. ເຊິ່ງວ່າເບີໂທຂອງເພິ່ນກະແມ່ນ 57768835 ເນາະ, ສາມາດໂທ ແລະ ວັອດແອັບໄປຫາເພິ່ນ. ກໍບໍ່ແມ່ນວ່າຊິໃຫ້ເງິນເພິ່ນລ້າໆບໍ, ສ່ວນຫຼາຍໃຜທີ່ໃຫ້ເງິນເພິ່ນລ້າໆນະ ເພິ່ນບໍ່ຢາກເອົາເນາະ, ຢາກໃຫ້ຊ່ວຍສະໜັບສະໜູນ ເພາະວ່າເພິ່ນຈະເອົາສິນຄ້າຫຼາຍໆຢ່າງມາຂາຍເນາະ. ສະນັ້ນຕິດຕໍ່ຫາເພິ່ນໄດ້ຕາມເບີໂທໃນໜ້າຈໍເນາະ ແລະ ໄປເບິ່ງ ອັນນ່າ ເພິ່ນເອົາສິນຄ້າອີ່ຫຍັງແດ່ມາຂາຍ ໄປເບິ່ງນຳກັນ. ສະບາຍດີລູກຄ້າທີ່ໜ້າຮັກທັງຫຼາຍ, ມື້ນີ້ສິນຄ້າມາແລ້ວເດີ, ບໍ່ວ່າຈະເປັນໝາລ່າເສສວນໝູເດ້ງ ຫຼືວ່າຈະເປັນເຂົ້າປຽກແຊບໝູເດ້ງເນາະ, ແບຣນໝູເດ້ງ. ນອກຈາກນັ້ນກໍຈະມີເຂົ້າປຽກນາງຟ້າຂອງມິນິເອງເຈີນີ້ ມາແລ້ວເດີ. ລູກຄ້າຄົນໃດທີ່ສົນໃຈຢາກຊິມ ຢາກລອງ ຢາກອຸດໜູນອາຈານບຸນຖົມ ກໍສາມາດອິນບັອກຫາເພິ່ນໄດ້ເດີ ກັບເບີ 57768835. ລາຄາສົ່ງ ລາຄາຍ່ອຍ ເພິ່ນບໍລິການທົ່ວປະເທດເລີຍເດີ, ບໍ່ວ່າຈະເປັນຕ່າງຂອກຕ່າງແຂວງບໍ່ ແບບນີ້ເນາະ. ສົນໃຈເປັນຕົວແທນຈຳໜ່າຍແບບນີ້ ກໍສາມາດທັກທາຍສະບາຍດີຫາເພິ່ນເດີ. ນີ້ມາລະສິນຄ້ານະ ຈຸກໆໆໆໆ ແບບນີ້ເລີຍເນາະ. ນອກຈາກນັ້ນກໍຈະມີແຈ່ວແຊບຊຽງຂວາງ ກໍຍັງໃຊ້ ຍັງຂາຍບໍລິການຄືເກົ່າເດີ, ຍັງໃຫ້ບໍລິການຄືເກົ່າ. ແຈ່ວແຊບຊຽງຂວາງ ແລ້ວກໍເຂົ້າປຽກແຊບຂອງນ້ອງມິນິເອງເຈີ ແລ້ວກໍແບຣນໝູເດ້ງ ແລ້ວກໍມີເສສວນໝູເດ້ງ. ມື້ນີ້ມາແລ້ວນີ້ 700 ຊອງ 700 ຊອງ 700 ຖົງເນາະ. ຄົນໃດສົນໃຈກໍສາມາດອິນບັອກຫາເພິ່ນໄດ້ເດີ.